ຜູ້ບ່າວຖາມວ່າເຈົ້າມັກຂ້ອຍບໍ່ ບັດຖືໄມ້ຄ້ອນແລ້ວບາດນີ້ ເຈົ້າຢ່າເດີບາດນີ້ ຖືໄມ້ຄ້ອນແລ້ວລະວັງແລ້ວ ຄັນຕູ້ພາຍນີ້ປົບບໍ່ທັນເລີຍ. ຢ້ານວ່າເວົ້າກ້ຽງແຕ່ສົບ ຈົບແຕ່ເຂົາເວົ້າຢູ່ກໍມີ. ເອົາແລ້ວ ເອົາໄມ້ໜີແລ້ວ ເອົາໄມ້ໜີລະຕູ້ກໍຢ້ານ. ກໍບາດລາງເທື່ອລົດຖະແຫຼງ ອັນຜູ້ບ່າວອັນນອກບ້ານກໍມີເນາະ ຖະແຫຼງກິນຕົວະ ໃຜຈະຄ່ອຍທ່ຽວມາ ເຈົ້າມາໂລດ ຈັ່ງມາ ບັດເຈົ້າລະບໍ່ໄດ້ຢາກທ່ຽວໄປຢາມຂ້ອຍເນາະ ໄດ້ວ່າຂ້ອຍຊິຕົວະເຈົ້າຫັ້ນນະ ຂ້ອຍລະບໍ່ເຄີຍຕົວະຜູ້ຊາຍຈັກເທື່ອ. ຈັກແຫຼະ ຕົວະເທື່ອດຽວບໍ່ ຈົນໄດ້ລູກຜູ້ໜຶ່ງ ບໍ່ ຕົວະເທື່ອດຽວບໍ່ ແມ່ນ ບໍ່ເຄີຍຕົວະຈັກເທື່ອ ຕົວະເທື່ອດຽວ. ໂອ້ຍ ຕົວະນີ້ຕະຫຼົກຂະໜາດ ຂ້ອຍເວົ້າຜິດແລ້ວ ຕົວະໃຜ ເອົາແລ້ວ ເວົ້າແຕ່ງົງ ເວົ້າແຕ່ງົງ ແມ່ໃຫຍ່ແມ່ ບໍ່ເຄີຍຕົວະຈັກເທື່ອ ຕົວະເທື່ອດຽວ. ຕົວະໃຜ ບໍ່ເຄີຍຕົວະນີ້ໄດ໋ ນີ້ໄດ໋ ນີ້ເດ້ ຕົວະຜູ້ນີ້ແລ້ວ ຕົວະເທື່ອດຽວ. ເທື່ອດຽວຕົວະໃຜເນາະ ຄັກແລ້ວບໍ່ເຄີຍຕົວະ ຕົວະເທື່ອດຽວ. ຟັງດີໆເດີຕູ້ເອີຍ ລາວບໍ່ເຄີຍຕົວະໃຜ ລາວຕົວະກໍຕົວະເທື່ອດຽວລາວວ່ານີ້. ຕົວະຜູ້ໃດ ຕົວະຜູ້ດຽວ ລາວຖາມ ເຈົ້າຖາມລາວເບິ່ງດູ ເຄີຍຕົວະ ພໍ່ໃຫຍ່ ຕົວະໃຜຜູ້ດຽວ ຕົວະໃຜ ຕົວະເຈົ້າບໍ່ ເຈົ້າຫັ້ນຖາມລາວ ພໍ່ໃຫຍ່ຫັ້ນຖາມເຈົ້າ ມີແຕ່ວ່າບໍ່ເຄີຍຕົວະໄປແລ້ວ ເພາະວ່າຕົວະຕູ້ພາຍເນາະ ບໍ່ ໂອ້ຍ ກໍອັນນັ້ນຫັ້ນແມ່ນແລ້ວເນາະ ມັນເວົ້າບໍ່ຖືກກັນຫັ້ນ. ຈັກເທື່ອແຕ່ໃຫຍ່ມາ ຂ້ອຍບໍ່ຕົວະ ຂ້ອຍນັ້ນ ຂ້ອຍຊິບອກເຈົ້າເສຍ ແຕ່ວ່າຂ້ອຍມີເງິນ ຂ້ອຍຍັງເຄີຍໃຫ້ຢູ່ເຈົ້ານັ້ນ ບໍ່ຫຼາຍແຫຼະ ບັດມີກໍຊິໃຫ້ຫຼາຍ ບັດມີຫຼາຍຊິໃຫ້ຫຼາຍເນາະ ຂ້ອຍບໍ່ມັກ ໂອ້ຍ ກີບໜຶ່ງກໍຈັກຂ້ອຍຊິໃຫ້ຫຼືບໍ່ດອກ. ໄດ້ຍິນຂ່າວວ່າຕູ້ມີ ໃຫ້ມີແຕ່ເງິນບາດແມ່ນບໍ່ຕູ້ມີ? ຖາມລາວ ຖາມລາວດູ ຊິເອົາຈັກບາດ ເອົາຈັກບາດ ວ່າຊີ້ ກໍບໍ່ມີປານໃດ ຢອກ ຢອກ ຢອກຜູ້ສາວດູ ຊິເອົາຈັກບາດ ວ່າຊີ້ເຈົ້າ ເຫັນ ເຄີຍເຫັນເງິນບາດຈັກເທື່ອ ອັນນີ້ຄື ເຈົ້າບໍ່ຢ້ານ ມີເພິ່ນມີແຕ່ເງິນບາດເດ້ ບາດມີ ບາດບໍ່ມີ ເຫັນເບິ່ງເງິນບາດຈ້ະ ບໍ່ມີແລ້ວ ບໍ່ມີ ໂອ້ຍ ຢາກເບິ່ງເງິນບາດອີກ ບໍ່ມີຫຍັງວ່າ ເອົາມາດູ ຟັງຊື່ລາວໂດຕູ້ ບໍ່ເອົາດອກ ຊິເບິ່ງຊື່ໆ ຂ້ອຍຮັກດ້ວຍຈິງ ມັນມີຕົວເລກບໍ່? ຢາກໄດ້ເງິນບາດ ປ້າຫ່ຽວ ປ້າຫ່ຽວ ເຈົ້າຟັງຊື່ລາວກໍຮູ້ລະຕູ້ມີ ຟັງຄຶກຄັກຕູ້ມີໄດ໋ ບຸນມີນີ້ເນາະ ເພາະວ່າບຸນມີ ຊື່ລາວກໍຕູ້ມີ ບຸນມີ ບໍ່ເຄີຍມີ ຕູ້ມີນີ້ມີເງິນ ລາວມີຄົນຝາກເງິນໃຫ້ລາວໃຊ້ຕະຫຼອດ ຂ້ອຍກໍໄດ້ ເຈົ້າຢ່າຕົວະນະ ເບິ່ງ ຂອງເນາະ ມັນເປັນແບບໃດ ແນວຂອງຄົນບໍ່ໄດ້ໄປຫາເງິນຢູ່ພາກຂອງເນາະ ມັນກໍບໍ່ມີເງິນບາດແຫຼະ ຊິວ່າມີຊະ ບໍ່ ເຂົາເຈົ້າເວົ້າໄປຊື່ໆ ບໍ່ໄດ້ເວົ້າຊື່ໆ ບໍ່ຜ່ານ ເວົ້າແບບ ເນາະ ຈັກເວົ້າ ເວົ້າທະລຸກເຈົ້າເບິ່ງຊື່ ຄັນຂ້ອຍກວດເຫັນນັ້ນຂ້ອຍເອົານະ ກວດດູພີ່ວ່າ ອັນນັ້ນແຫຼະຈະບໍ່ໃຫ້ຂ້ອຍເວົ້າ ຜູ້ສາວນີ້ລາວຕ້ອງການແຕ່ເງິນບໍ່ ບໍ່ໄດ້ຕ້ອງການ ຢາກເບິ່ງ ຂ້ອຍຈະມານອນຄິດເບິ່ງຄັກໆ ໂອ້ ຜູ້ສາວນີ້ຕ້ອງການແຕ່ເງິນ ຂ້ອຍຕ້ອງການເງິນ ຂ້ອຍກໍມີຜົວແລ້ວ ຂ້ອຍບໍ່ໄດ້ຕ້ອງການເງິນ ຂ້ອຍຢາກເບິ່ງເງິນສີແດງ ແລະ ສີດຳ ໂອ້ ຄັນມັນມີກໍເອົາອອກມາໃຫ້ເພິ່ນແຫຼະ ຈະວ່າບໍ່ເຄີຍຟັງເງິນແດງຫັ້ນນະ ຢາກເບິ່ງເງິນແດງ ຈະວ່າເງິນຕິດຕາ ຍັງບໍ່ໄດ້ເຄີຍຍິນ ບໍ່ເຄີຍເຫັນນະ ບັດນີ້ລາວຊິເຫັນເງິນນຳເຈົ້າ ຈັນກຳພົງມັນໄດ້ປັກຈັກຄຳ ຈັກແລຈັກຍາມໃດມັນຈຶ່ງຊິປິວມາ ຈະວ່າເງິນນັ້ນ ຢາກເຫັນຢູ່ແມ່ນບໍ່? ເວົ້າເງິນຫູເງິນຕານີ້ຂ້ອຍກໍບໍ່ເຄີຍໄດ໋ ບໍ່ເຄີຍເຫັນ ຈັກມັນຮູບແບບໃດ ຢ່າເວົ້າເຖາະ ເປັນຜູ້ຊາຍມັນຕ້ອງມີໝົດ ສັງກໍໄດ້ ຄັນຜູ້ຍິງນະຢູ່ໃນເຮືອນ ຜູ້ລາງຄົນກໍວ່ານຶກແນ່ວ່າຂ້ອຍນະມີ ຄັນແຕ່ວ່າຂ້ອຍເຈົ້າຂອງນີ້ວ່າບັດບໍ່ມີຫັ້ນນະ ຂ້ອຍກໍຫຼຸດຄ່າທັງມວນແຫຼະ ຜູ້ຊາຍມັນຫາເງິນເປັນນະ ຜູ້ຊາຍ ຈັກຊິໄປຫາໃສ ມີແຕ່ມາຫາແຕ່ເຈົ້າ ຫາເຈົ້າເປັນ ມາຫາແຕ່ຂ້ອຍ ຄັນໄດ້ ຄັນໄດ້ກໍໄດ້ເຈົ້າແລ້ວ ຄັນມີເງິນແຕ່ງຫັ້ນນະ ຖ້າບໍ່ມີເງິນແຕ່ງກໍບໍ່ໄດ້ເນາະຕູ້ເນາະ ມີແຕ່ກະໂຕເປົ່ານີ້ແຫຼະ ມີຫຍັງຂ້ອຍຫັ້ນ ຕັດອ້ອຍກໍພໍແຕ່ໄດ້ຊື້ກິນ ກໍຍັງໄຄເນາະ ຕັດອ້ອຍ ພໍແຕ່ຊື້ຄອບຄົວ ລາວຫາກເວົ້າ ຕູ້ວ່າຢາກມາຕັດອ້ອຍ ລາວວ່າມື້ໜ້າ ຂ້ອຍລະມື້ລະກີບກໍບໍ່ໄດ້ ເຈົ້າຍັງວ່າຕັດອ້ອຍເນາະ ໄດ້ມື້ລະ 50 60 70 80 ຂ້ອຍຊິມີຫຍັງ ຂ້ອຍກໍສະອອນຢູ່ ວ່າສະອອນຜູ້ສາວລາວໄດ້ເງິນວ່າ ຈົນຈ່ອຍແລ້ວ ມີແຕ່ໄປເຮັດວຽກເລີຍ. ບັດນີ້ພັກຜ່ອນແລ້ວບັດນີ້ນະ ຢູ່ໃນເຮືອນນະ ເມື່ອຍລະ ຊິຕັກນ້ຳອາບ. ບໍ່ຍາຍ ເຈົ້າກໍມັກຂ້ອຍຈິງໃຈຄັກແດ່ບໍ່? ບໍ່ມັກ ຂ້ອຍຊິມານັ່ງຢູ່ນີ້ບໍ່? ຍັງມານັ່ງເຝົ້າກ່ອນ ເອົາ ໃໝ່ ເອົາ ແມ່ໃຫຍ່ ຜູ້ບ່າວຖາມວ່າເຈົ້າມັກຂ້ອຍບໍ່ ບັດຖືໄມ້ຄ້ອນແລ້ວບັດນີ້ ເຈົ້າຢ່າເດີບັດນີ້ ຖືໄມ້ຄ້ອນແລ້ວລະວັງລະ ຄັນຕູ້ພາຍນີ້ປົບບໍ່ທັນເລີຍ. ຢ້ານວ່າເວົ້າກ້ຽງແຕ່ສົບ ຈົບແຕ່ເຂົາເວົ້າຢູ່ກໍມີ. ເອົາແລ້ວ ເອົາໄມ້ໜີແລ້ວ ເອົາໄມ້ໜີລະ ຕູ້ກໍຢ້ານ. ກໍບາດລາງເທື່ອລົດຖະແຫຼງ ອັນຜູ້ບ່າວອັນນອກບ້ານກໍມີເນາະ ຖະແຫຼງກິນຕົວະເດີ ຂ້ອຍທ່ຽວມາ ເຈົ້າ ມາໂລດ ຈັ່ງມາ ບັດເຈົ້າລະບໍ່ໄດ້ຢາກທ່ຽວໄປຢາມຂ້ອຍເນາະ ໄດ້ວ່າຂ້ອຍຊິຕົວະເຈົ້າຫັ້ນນະ ຂ້ອຍລະບໍ່ເຄີຍຕົວະຜູ້ຊາຍຈັກເທື່ອ. ຈັກແຫຼະ ຕົວະເທື່ອດຽວບໍ່? ຈົນໄດ້ລູກຜູ້ໜຶ່ງ ບໍ່? ຮະ? ຕົວະເທື່ອດຽວບໍ່? ແມ່ນ ບໍ່ເຄີຍຕົວະຈັກເທື່ອ ຕົວະເທື່ອດຽວ. ໂອ້ຍ ຕະຫຼົກຂະໜາດ ຂ້ອຍເວົ້າຜິດແລ້ວ ຕົວະໃຜ? ອັນນີ້ ວ່າແຕ່ງົງ ເວົ້າແຕ່ງົງ ແມ່ໃຫຍ່ແມ່ ບໍ່ເຄີຍຕົວະຈັກເທື່ອ ຕົວະເທື່ອດຽວ. ຕົວະໃຜ ບໍ່ເຄີຍຕົວະນີ້ໄດ້ ນີ້ໄດ້ ນີ້ເດ້ ຕົວະຜູ້ນີ້ແລ້ວ ຕົວະເທື່ອດຽວ. ເທື່ອດຽວຕົວະໃຜເນາະ. ຄັກແລ້ວ ບໍ່ເຄີຍຕົວະ ຕົວະເທື່ອດຽວ. ຟັງດີໆນະຕູ້ເອີຍ ລາວບໍ່ເຄີຍຕົວະໃຜ ລາວຕົວະກໍຕົວະເທື່ອດຽວລາວວ່ານີ້. ຕົວະຜູ້ໃດ ຕົວະຜູ້ດຽວ ລາວຖາມ ເຈົ້າຖາມລາວເບິ່ງດູ ບໍ່ໄດ້ເຄີຍຕົວະ ພໍ່ໃຫຍ່ ຕົວະໃຜຜູ້ດຽວ ຕົວະໃຜ ຕົວະເຈົ້າບໍ່? ເຈົ້າຫັ້ນຖາມລາວ ພໍ່ໃຫຍ່ຫັ້ນຖາມເຈົ້າ ມີແຕ່ວ່າບໍ່ເຄີຍຕົວະໄປແລ້ວ ເພາະວ່າຕົວະຕູ້ພາຍເນາະ ບໍ່? ໂອ້ຍ ກໍອັນນັ້ນຫັ້ນແມ່ນແລ້ວເນາະ ມັນເວົ້າບໍ່ຖືກກັນຫັ້ນ. ເວົ້າຈັ່ງໃດບໍ່ຖືກກັນ? ເວົ້າບໍ່ທັນໄດ້ເອົາ ຈະຂຶ້ນນອນນຳເຂົາ. ເອົາແລ້ວ ມັນແມ່ນບໍ່? ແມ່ນ ກໍບໍ່ວ່າ ແຕ່ວ່າລາວເວົ້າຫຍອກເນາະ ເວົ້າຫຍອກວ່າ ຫຍອກບໍ່ ລາວເວົ້າອີ່ຫຼີລະ. ເອົາແລ້ວ ຂ້ອຍຊິຈັກລາວ ໃຊ່ລາວນີ້ນະ. ໂອ້ຍ ດອກໂຕເດ້. ກະລະມານ ຜິດກັນອີ່ຫຼີເດ້. ເອົາເລີຍ ຜິດກັນແນວໃດ? ລາວມາລາວມີຂອງຕ້ອນເຈົ້າ. ລາວເຂົ້າມາລາວມີແນວຕ້ອນໄດ໋. ລາວມີໝາກທຸລຽນມາແຕ່ ມາຕ້ອນ. ໄປຫາ ລາວບໍ່ໄດ້ຢູ່ຕັດອ້ອຍ ເຫັນແຕ່ລູກສາວ ໄປປູກອ້ອຍ ໄປປູກອ້ອຍ. ເຫັນແຕ່ຫຼານສາວ ຢູ່ບ້ານລາວ ທ່ານນາຂຽນພຸ້ນ. ຕະກີ້ວ່າຊິ ທ່ານນັ້ນເທົ່າພາຍພຸ້ນ ໃຫ້ເຈົ້າເລືອກເອົາ ເຈົ້າຊິເອົາໃຜຫັ້ນນະ. ຊິໃຫ້ມາສອງຄົນ. ຊິເອົາແບບວ່າຄືເພິ່ນເລືອກຜູ້ແທນໄດ້ບາດ. ເຈົ້າເພິ່ນເລືອກຜູ້ແທນ. ແບບຄືເພິ່ນເລືອກຜູ້ແທນໄດ້ບາດນີ້. ບໍ່ນະ. ເຈົ້າຊິໄປ ມາກໍຂ້ອຍບໍ່ໄດ້ໄປ. ເຈົ້າຊິໄປທາງໃດໜັກ ເຈົ້າຊິໄປທາງໃດເບົາ. ມາທາງເຈົ້ານີ້ແຫຼະ. ແຕ່ວ່າຄາລົມຄົມຄາຍຊື່ໆບໍ່ຕູ້? ບໍ່. ເຈົ້າເພິ່ນໃສ່ຄາລົມຊື່ໆ ຖາມເພິ່ນດູ. ໃສ່ຄາລົມເປັນຕໍ່ ເຂົາວ່າ. ບໍ່ໄດ້ໃສ່ຄາລົມມາເລລາ. ອໍ ຢາກວ່າເອົາຕູ້ພາຍມາ ອັນເລືອກຊະຕູ້ພາຍຢູ່ ຕູ້ມີນີ້ແຂນອັກແຫຼະເນາະ. ໂອ້ ຄັກປານຫຍັງແຫຼະ. ບໍ່ ບໍ່ເລືອກ ບໍ່ເລືອກໃຜ ເລືອກແຕ່ເຈົ້າຜູ້ດຽວແຫຼະ. ເອີຍ ໃຫ້ມັນສົມຄວາມເວົ້າເດີ ເທວະດາເອີຍ. ກໍຊົມແລ້ວຈຶ່ງເວົ້າເນາະ ເມື່ອຍໆນີ້ສັດອາຍກໍຍັງຢູ່ນຳກັນ. ຄວາມເມື່ອຍເທົ່າໃດແມ່ນບໍ່? ໂອ້ຍ ບໍ່ໄດ້ເຊົານະ. ໄດ້ເງິນກໍພໍຊິໄດ້. ບັດນີ້ຕ້ອງຫາຜູ້ມາຕັດອ້ອຍຊ່ອຍ. ລາວເກັ່ງມາຕັດອ້ອຍ. ໂອ້ ລາວເຄີຍຕັດອ້ອຍ ເມັດລະສີ່ຫ້າອັນ ເພິ່ນວ່າລາວຕັດອ້ອຍ. ໂອ້ ເລື່ອງຕັດອ້ອຍ ຖາມລາວດູ ຖາມລາວດູ. ຖາມລາວ ເປັນມາຕັດອ້ອຍ. ບໍ່ໄດ້. ເອົ້າ ເອົ້າ ເຂົາເລີຍວ່າເປັນ. ບໍ່ໄດ້ເຄີຍຕັດຈັກເທື່ອ. ໂອ້ ໃສເຈົ້າວ່າແມ່ນຕັດອ້ອຍ ສະນັ້ນແມ່ນເຈົ້າຕັດອ້ອຍແມ່ນ ຕົວະເຈົ້ານະ ຕົວະຜູ້ບ່າວຜູ້ສາວ. ຄັນຊິເວົ້າເກັ່ງ ບໍ່ຄືຈະວ່າບໍ່ໄດ້ໄປຕັດຊ່ອຍລາວ ບໍ່ຈະກ້າເວົ້າ. ໂອ້ ຖາມດູ ລາວຈະຕັດອ້ອຍມື້ໃດມື້ເທົ່າໃດ ຖາມລາວດູ. ຂ້ອຍຫັ້ນເປັນຕັດອ້ອຍ ຫາກເມື່ອຍແລ້ວກໍນັ່ງຢູ່ນະ. ທຳມະດາແລ້ວເມື່ອຍເນາະ. ນີ້ກໍເມື່ອຍ ຄັນມີມ່ວນໃຄແດ່. ຜູ້ບ່າວຖາມວ່າເຈົ້າມັກຂ້ອຍບໍ່ ບັດຖືໄມ້ຄ້ອນແລ້ວບາດນີ້. ເຈົ້າຢ່າເດີບາດນີ້. ຖືໄມ້ຄ້ອນແລ້ວລະວັງລະ ຄັນຕູ້ພາຍນີ້ປົບບໍ່ທັນເລີຍ. ຢ້ານວ່າເວົ້າກ້ຽງແຕ່ສົບ ຈົບແຕ່ເຂົາເວົ້າຢູ່ກໍມີ. ເອົາແລ້ວ ເອົາໄມ້ໜີແລ້ວ ເອົາໄມ້ໜີລະ ຕູ້ກໍຢ້ານ. ກໍບາດລາງເທື່ອລົດຖະແຫຼງ ອັນຜູ້ບ່າວອັນນອກບ້ານກໍມີເນາະ. ຖະແຫຼງກິນຕົວະເດີ. ຂ້ອຍທ່ຽວມາ ເຈົ້າ ມາໂລດຈັ່ງມາ. ບັດເຈົ້າລະບໍ່ໄດ້ຢາກ ທ່ຽວໄປຢາມຂ້ອຍເນາະ. ໂອ້ຍ ເຈົ້າບໍ່ຄິດໄດ້ວ່າຂ້ອຍຊິຕົວະເຈົ້າຫັ້ນນະ. ຂ້ອຍລະບໍ່ເຄີຍຕົວະຜູ້ຊາຍຈັກເທື່ອ. ຈັກແຫຼະ. ຕົວະເທື່ອດຽວບໍ່? ຈົນໄດ້ລູກຜູ້ໜຶ່ງ. ບໍ່? ຮະ? ຕົວະເທື່ອດຽວບໍ່? ແມ່ນ. ບໍ່ເຄີຍຕົວະຈັກເທື່ອ ຕົວະເທື່ອດຽວ. ໂອ້ຍ ຕົວະນີ້ຕະຫຼົກ. ຂ້ອຍເວົ້າຜິດແລ້ວ ຕົວະໃຜ? ເອົາແລ້ວ ວ່າແຕ່ງົງ ເວົ້າແຕ່ງົງ ແມ່ໃຫຍ່ແມ່. ບໍ່ເຄີຍຕົວະຈັກເທື່ອ ຕົວະເທື່ອດຽວ. ເອີ ຕົວະໃຜ ບໍ່ເຄີຍຕົວະນີ້ໄດ໋ ນີ້ໄດ໋. ນີ້ເດ້ ຕົວະຜູ້ນີ້ແລ້ວ ຕົວະເທື່ອດຽວ. ເທື່ອດຽວຕົວະໃຜເນາະ. ຄັກແລ້ວ ບໍ່ເຄີຍຕົວະ ຕົວະເທື່ອດຽວ. ຟັງດີໆນະຕູ້ເອີຍ ລາວບໍ່ເຄີຍຕົວະໃຜ ລາວຕົວະກໍຕົວະເທື່ອດຽວລາວວ່ານີ້. ເອີ ຕົວະຜູ້ໃດ ຕົວະຜູ້ດຽວ ລາວຖາມ ເຈົ້າຖາມລາວເບິ່ງດູ. ບໍ່ໄດ້ເຄີຍຕົວະ ພໍ່ໃຫຍ່. ຕົວະໃຜຜູ້ດຽວ ຕົວະໃຜ ຕົວະເຈົ້າບໍ່? ເຈົ້າຫັ້ນຖາມລາວອະ ພໍ່ໃຫຍ່ຫັ້ນຖາມເຈົ້າ. ມີແຕ່ວ່າບໍ່ເຄີຍຕົວະໄປແລ້ວ ເພາະວ່າຕົວະຕູ້ພາຍເນາະ. ບໍ່? ໂອ້ຍ ກໍອັນນັ້ນຫັ້ນແມ່ນແລ້ວເນາະ. ມັນເວົ້າບໍ່ຖືກກັນຫັ້ນ. ເວົ້າຈັ່ງໃດບໍ່ຖືກກັນ? ເວົ້າວ່າຖ້າໄດ້ເອົາຈະຂຶ້ນນອນນຳ. ເອົາແລ້ວ ມັນແມ່ນບໍ່? ແມ່ນ ກໍບໍ່ວ່າ ແຕ່ວ່າລາວເວົ້າຫຍອກເນາະ. ເວົ້າຫຍອກວ່າ. ຫຍອກບໍ່ ລາວເວົ້າອີ່ຫຼີລະ. ເອົາແລ້ວ. ຂ້ອຍຊິຈັກລາວບໍ່ໃຊ່ລາວນີ້ນະ. ໂອ້ຍ ດອກຕູ້ເດ້. ກັນລະມາຜິດກັນອີ່ຫຼີເດ້. ເອົາເລີຍ. ຜິດກັນແນວໃດ? ລາວມາລາວມີຂອງຕ້ອນເຈົ້າ. ເອີ ລາວເຂົ້າມາລາວມີແນວຕ້ອນໄດ໋. ລາວມີໝາກທຸລຽນມາແຕ່ ມາຕ້ອນ. ໄປຫາລາວບໍ່ໄດ້ຢູ່ຕັດອ້ອຍ ເຫັນແຕ່ລູກສາວ ໄປປູກອ້ອຍ ໄປປູກອ້ອຍ. ເອີ ເຫັນແຕ່ຫຼານສາວ ຢູ່ບ້ານທ່ານານຸຂຽນພຸ້ນ. ຕະກີ້ວ່າຊິ ທ່ານນັ້ນເຖົ້າພາຍພຸ້ນ. ໃຫ້ເຈົ້າເລືອກເອົາ ເຈົ້າຊິເອົາໃຜຫັ້ນນະ. ຊິໃຫ້ມາສອງຄົນ. ຊິເອົາແບບວ່າຄືເພິ່ນເລືອກຜູ້ແທນໄດ້ບາດ. ເອີ ເຈົ້າເພິ່ນເລືອກຜູ້ແທນ. ເອີ ແບບຄືເພິ່ນເລືອກຜູ້ແທນໄດ້ບາດນີ້. ບໍ່ນະ. ເຈົ້າຊິໄປ ມາກໍຂ້ອຍບໍ່ໄດ້ປະ. ເຈົ້າຊິໄປທາງໃດໜັກ ເຈົ້າຊິໄປທາງໃດເບົາ. ມາທາງເຈົ້ານີ້ແຫຼະ. ເອີ ແຕ່ວ່າຄາລົມຄົມຄາຍຊື່ໆບໍ່ຕູ້. ເຈົ້າເພິ່ນໃສ່ຄາລົມຊື່ໆ ຖາມເພິ່ນດູ. ໃສ່ຄາລົມເປັນຕໍ່ ວ່າ ບໍ່ໄດ້ໃສ່ຄາລົມມາເລລາ. ອໍ ຢາກວ່າເອົາຕູ້ພາຍມາ ອັນເລືອກຊະຕູ້ພາຍຢູ່ ຕູ້ມີນີ້ແຂນອັກແຫຼະເນາະ. ໂອ້ ຄັກປານຫຍັງແຫຼະ. ບໍ່ເລືອກ ບໍ່ເລືອກໃຜ ເລືອກແຕ່ເຈົ້າຜູ້ດຽວແຫຼະ. ເອີຍ.